ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ດຳເນີນລາຍການຮ່ວມໂດຍທ່ານ ສີປະເສີດ ແສນສະຫວັດ ອະດີດຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຄະນະຊ່ຽວຊານທີ່ປຶກສາກົມສື່ມວນຊົນ. ທ່ານຜູ້ຊົມ, ເພື່ອເຮັດໃຫ້ຄຳຕັດສິນຂອງສານໄດ້ຮັບການຈັດຕັ້ງປະຕິບັດຢ່າງເຂັ້ມງວດ, ຖືກຕ້ອງ, ວ່ອງໄວ ແລະ ເປັນເອກະພາບກັນ, ມື້ນີ້ທາງລາຍການໄດ້ຮັບກຽດຈາກທ່ານ ສົມນຶກ ເສັງອະໄພ ເຊິ່ງເພິ່ນເປັນຫົວໜ້າກອງປະຕິບັດຄຳຕັດສິນຂອງສານແຂວງຈຳປາສັກ ໃຫ້ກຽດເຂົ້າຮ່ວມລາຍການມື້ນີ້. ສະບາຍດີທ່ານ. ເຈົ້າ, ສະບາຍດີ. ເຈົ້າ, ໃນເບື້ອງຕົ້ນແມ່ນຂໍໃຫ້ທ່ານເວົ້າເຖິງສະຖິຕິຄະດີໃນປັດຈຸບັນ ມີຈຳນວນເທົ່າໃດ, ທ່ານໄດ້ມີການຈັດຕັ້ງປະຕິບັດຄຳຕັດສິນຄືແນວໃດ? ຂ້າພະເຈົ້າຂໍຊີ້ແຈງກ່ຽວກັບສະຖິຕິຄະດີທັງໝົດຢູ່ໃນກອງປະຕິບັດຄຳຕັດສິນຂອງເຮົານີ້ ມີຢູ່ 3,502 ເລື່ອງ. ໃນນັ້ນມີຄະດີອາຍາ 3,046 ເລື່ອງ ແລ້ວກໍຄະດີແພ່ງມີ 456 ເລື່ອງເນາະ. ຄະດີເພີ່ມຂຶ້ນຫຼາຍນີ້ ສ່ວນໜຶ່ງກໍແມ່ນມາຈາກເຮົາສ້າງຕັ້ງເປັນກອງປະຕິບັດຄຳຕັດສິນຂອງສານເນາະ. ຖືວ່າໃນການສ້າງຕັ້ງກອງປະຕິບັດຄຳຕັດສິນຂອງສານຫັ້ນ ກໍແມ່ນດຶງເອົາສາມເມືອງໜຶ່ງນະຄອນມາຮ່ວມເນາະ, ເປັນຕົ້ນກໍມີເມືອງຊະນະສົມບູນ, ບາຈຽງ, ປາກຊ່ອງ ມາຮ່ວມນຳ ແລ້ວກໍນະຄອນປາກເຊມາຮ່ວມນຳ. ໃນເມື່ອມາຮ່ວມນຳຄືແນວນັ້ນແລ້ວ ແລະແມ່ນເອົາຄະດີມານຳເນາະ, ແຕ່ລະເມືອງ ຖືວ່າຄະດີທີ່ວ່າຕົນມີຢູ່ຫັ້ນເອົາມານຳ. ຄືນະຄອນປາກເຊນີ້ກໍຕົກຢູ່ 300 ກວ່າເລື່ອງ ແລ້ວກໍບັນດາເມືອງກໍປະມານ 100 ປາຍ 200 ກໍມີເນາະ. ສະນັ້ນຄະດີກໍເພີ່ມຂຶ້ນ. ແລະອີກຈຳນວນໜຶ່ງຄະດີມັນຄ້າງ ກໍຖືວ່າຄະດີທີ່ວ່າໄດ້ມີການຈັດຕັ້ງປະຕິບັດແລ້ວ ແຕ່ວ່າບໍ່ສຳເລັດນະ, ລວມກັນກັບປະມານຄືໄດ້ແຈ້ງໄປຫັ້ນເນາະ. ສະນັ້ນ ກ່ຽວກັບວິທີການຈັດຕັ້ງປະຕິບັດຄຳຕັດສິນຫັ້ນ ຂັ້ນຕອນປັດຈຸບັນນີ້ແມ່ນພວກເຮົາປະຕິບັດຕາມພາລະບົດບາດ ຕາມກົນໄກໃໝ່ ຕາມກົດໝາຍປັບປຸງສະບັບປີ 2021 ຫັ້ນ ໄດ້ກຳນົດໄວ້ຫັ້ນ ພວກເຮົາກໍໄດ້ມີຫ້າຂະແໜງນະ ຕາມລະບົບໂຄງການຈັດຕັ້ງຫັ້ນນະ, ລະບົບກົງຈັກຫັ້ນມີຫ້າຂະແໜງ. ໃນຫ້າຂະແໜງຫັ້ນ ກ່ອນຈະນຳເອົາຄະດີມາຈັດຕັ້ງປະຕິບັດ ຕ້ອງໄດ້ຜ່ານຂະແໜງສະຖິຕິຄົ້ນຄວ້າກ່ອນ, ກໍຖືວ່າແຕ່ລະຄົນໄດ້ຄົ້ນຄວ້າຂອງໃຜຂອງມັນແລ້ວຫັ້ນນະ, ກໍຖືວ່າໄດ້ມີການສະຫຼຸບຄະດີເປັນຂອງໃຜຂອງມັນເນາະ. ຫຼັງຈາກສະຫຼຸບແລ້ວ ກໍມາມອບໃຫ້ຂະແໜງຄົ້ນຄວ້າເນາະ ແລະຂະແໜງຄົ້ນຄວ້າສະຖິຕິນີ້ ກໍໄດ້ສັງລວມອີກບາດໜຶ່ງວ່າ ຄະດີດັ່ງກ່າວນີ້ແມ່ນສົມຄວນມອບໄປຂະແໜງໃດເນາະ. ໃນເມື່ອສະຫຼຸບສັງລວມຮຽບຮ້ອຍແລ້ວ ກໍໄປຕາມຂະບວນ ໄປຕາມເນື້ອຄະດີເນາະ ໄປຕາມສຳນວນຫັ້ນເນາະ. ຕົວຢ່າງວ່າຄະດີໂຕນີ້ສາມາດຕົກລົງກັນໄດ້ ກໍແມ່ນເອົາໄປຂະແໜງເກັບກູ້ໜີ້ສິນ ເພື່ອເປັນຜູ້ເກັບກູ້ ເປັນຜູ້ເກັບກູ້ໜີ້ສິນ. ແລະຂະແໜງໃດທີ່ວ່າຕົກລົງກັນບໍ່ໄດ້ ສົມມຸດວ່າ ແມ່ນສົ່ງໄປຫາຂະແໜງບັງຄັບ ແລ້ວກໍປະມູນຂາຍຫຼັກຊັບຫັ້ນນະ. ມັນເປັນຄືແນວນັ້ນເນາະ ກ່ຽວກັບການຈັດຕັ້ງປະຕິບັດຫັ້ນ. ບັດນີ້ຄະດີທີ່ວ່າມີຄວາມວ່ອງໄວ ເປັນຫຍັງວ່າຄະດີທີ່ວ່າການຈັດຕັ້ງມີຄວາມວ່ອງໄວ ມີຄວາມຫຼ້າຊ້າຊີ້ນະ. ບາງຄະດີກໍມີຄວາມວ່ອງໄວ. ຄວາມວ່ອງໄວໃນການຈັດຕັ້ງປະຕິບັດນີ້ ກໍຍ້ອນວ່າອັນທີໜຶ່ງກໍແມ່ນຄູ່ກໍລະນີຫັ້ນເນາະ ສາມາດເຂົ້າອົກເຂົ້າໃຈກັນ ສາມາດຕົກລົງກັນໄດ້ ແລ້ວກໍປະຕິບັດດ້ວຍຄວາມສະໝັກໃຈຫັ້ນ. ອັນນີ້ກໍເປັນອັນໜຶ່ງທີ່ວ່າພາໃຫ້ມັນໄວ. ອັນທີສອງນະ ການປະກາດຂາຍຫຼັກຊັບອື່ນໆ ທີ່ວ່າເຮົາໄດ້ມີການບັງຄັບໃນການຈັດຕັ້ງປະຕິບັດ. ຕົວຢ່າງວ່າປະກາດຂາຍໄປແລ້ວ ກໍມີຜູ້ມາຊື້ເນາະ ມາຊື້ເອົາຫຼັກຊັບ ອັນປະເພດຊັບອັນດັ່ງກ່າວຫັ້ນເນາະ ກໍຖືວ່າຈົບສິ້ນກັນໄປ ກໍແລ້ວກັນໄປ. ອັນນີ້ກໍເປັນມີຄວາມວ່ອງໄວຫັ້ນແຫຼະ. ແລ້ວບາງຄະດີທີ່ວ່າຕົກລົງກັນໄດ້ ແຕ່ວ່າໃນການຈັດຕັ້ງປະຕິບັດຫຼ້າຊ້າ ຫຼັກຊັບກໍບໍ່ມີໃຜມາຊື້ ຕົວຢ່າງວ່າ ປະກາດຂາຍໄປແລ້ວກໍບໍ່ມີຄົນຊື້ ຫຼືວ່າປະກາດໄປແລ້ວກໍຕົກໄປຮອດໄລຍະໜຶ່ງ ກໍມີການຄັດຄ້ານລາຄົມລາຄາ ໃນການປະມູນ ໃນການຕີລາຄາຫຼັກຊັບຫັ້ນ ວ່າຫຼັກຊັບນີ້ມັນຖືກໂພດ ຕົວຢ່າງວ່າ ຖ້າມາທຽບໃສ່ໃນການປັດຈຸບັນນະ ກັບຫຼັກຊັບທີ່ວ່າຕັ້ງຂຶ້ນໃນເມື່ອກ່ອນຫັ້ນ ກໍມີຄວາມຫຍຸ້ງຍາກ ສົມມຸດນີ້ເນາະ ເຮັດໃຫ້ຄະດີຫັ້ນແກ່ຍາວຫັ້ນແຫຼະ ໃນການຈັດຕັ້ງປະຕິບັດ. ແລະບາງອັນກໍຄູ່ກໍລະນີຫັ້ນບໍ່ສາມາດທີ່ວ່າຈັດຕັ້ງປະຕິບັດໄດ້ ຍ້ອນວ່າຊັບສິ່ງຂອງກໍບໍ່ມີ ຈັ່ງຊີ້ນະ. ເຮົາລົງໄປເບິ່ງເກັບກຳ ຂໍ້ມູນອີ່ຫຼີອີ່ຫຼໍ ແລ້ວກໍຍັງບໍ່ເຫັນວ່າຊະ ບໍ່ມີຫຼັກຊັບອີ່ສັງທີ່ວ່າເປັນຂອງຜູ້ກ່ຽວຫັ້ນ ກໍພາເຮັດໃຫ້ຄະດີຫັ້ນມີການ ບໍ່ມີເງື່ອນໄຂຫັ້ນແຫຼະເນາະ ບໍ່ມີເງື່ອນໄຂໃນການຈັດຕັ້ງປະຕິບັດ ນະ ໂຈະໄວ້ຈົນກວ່າຈະມີການ ມີຄຳຕັດສິນຂອງສານຫັ້ນແຫຼະ ວ່າປິດສຳນວນຫຍັງຫັ້ນແຫຼະ. ອັນໂຕນີ້ເຮົາກໍມີ ຄືຄະດີໂຈະນີ້ກໍເປັນຈຳນວນຫຼວງຫຼາຍພໍສົມຄວນໃນປັດຈຸບັນນີ້. ການປະຕິບັດຄຳຕັດສິນຂອງສານ ຖືວ່າເປັນຂັ້ນຕອນສຸດທ້າຍຂອງການດຳເນີນຄະດີໃນຂະບວນຍຸຕິທຳເນາະທ່ານ. ຈະມີບາງຄະດີກະປະຕິບັດໄດ້ໄວ ຍ້ອນວ່າສອງຝ່າຍເຫັນດີເປັນເອກະພາບກັນ ແລະ ບາງຄະດີກະຖືວ່າຊັກຊ້າ ແກ່ຍາວເວລາ. ເຈົ້າ ໂຕນີ້ກະເປັນບັນຫາໜຶ່ງ. ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ຂໍເຊີນຊວນບັນດາທ່ານພະນັກງານທະຫານຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວຜູ້ອອກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຈົ່ງປະກອບຄຳຄິດຄຳເຫັນຕໍ່ການປັບປຸງລັດຖະທຳມະນູນສະບັບປີ 2015 ເຊິ່ງຄະນະຮັບຜິດຊອບໄດ້ຈັດຕັ້ງໜ່ວຍງານຮັບຄວາມຄິດເຫັນຂໍ້ສະເໜີຜ່ານອີເມວ laocon@nalao.la. ຊາວລາວບັນດາຊົນເຜົ່າ ທຸກຄົນເປັນເຈົ້າຮັກຊາດບ້ານເມືອງ ເມືອງລາວຈະກ້າວຮຸ່ງເຮືອງ. ສານຕັດສິນແລ້ວ ແລະກະປະມູນຂາຍແລ້ວ ແລະຜູ້ຊື້ກໍຊື້ໄປແລ້ວ ເງິນກໍມາມອບແລ້ວ ແຕ່ສຸດທ້າຍຜູ້ຊື້ພັດບໍ່ໄດ້. ເງິນນີ້ເຂົ້າຄານຳເຈົ້າໜ້າທີ່ເຮົາແດ່ ຊິຄານຳຄູ່ຄວາມຜູ້ບໍ່ແມ່ນມີໜ້າທີ່ ມີຄວາມຮັບຜິດຊອບ ກັກຕຸນໄວ້ ຫຼື ເອົາໄວ້ ໂດຍບໍ່ໃຫ້ຄວາມຮ່ວມມື. ແຕ່ວ່າມາເຫັນວ່າປັດຈຸບັນນີ້ກໍຍັງເອີ້ນວ່າແກ້ໄຂບໍ່ທັນໄດ້. ຍ້ອນສ່ວນໜຶ່ງມັນຍ້ອນເຈົ້າໜ້າທີ່ເຮົາ ບໍ່ແມ່ນເຈົ້າໜ້າທີ່ລຸ້ນນີ້ ເຈົ້າໜ້າທີ່ລຸ້ນກ່ອນນະ ສວຍໂອກາດວ່າຊັ້ນຊະ. ເຈົ້າ ໂຕນີ້ນີ້ ຕໍ່ບັນຫາດັ່ງກ່າວຍັງສືບຕໍ່ຈະຊຸກຍູ້ແກ້ໄຂບໍ່ ຫຼືວ່າຈະມີ ເອີ້ນວ່າວິທີການ ມາດຕະການໃນການຕ້ານປາກົດການອັນນີ້? ຢາກໃຫ້ທ່ານມີຄຳເຫັນໜ້ອຍໜຶ່ງຕໍ່ບັນຫາດັ່ງກ່າວ. ເຈົ້າ ຕໍ່ກັບຄຳຖາມທີ່ວ່າທາງທ່ານໄດ້ຕັ້ງຂຶ້ນມານັ້ນເນາະ ຖືວ່າໃນໄລຍະຜ່ານມາກໍມີແທ້ເນາະ ໄລຍະຜ່ານມາກໍມີແທ້. ແຕ່ວ່າໃນໄລຍະຕໍ່ໄປນີ້ ໃນເມື່ອເຮົາມີກອງປະຕິບັດ ແລະ ກໍມີພາລະບົດບາດຕາມທີ່ກົດໝາຍກຳນົດໄວ້ຫັ້ນ ພວກເຮົາມີຂະແໜງໜຶ່ງຂອງກອງປະຕິບັດຄຳຕັດສິນຂອງສານຫັ້ນ ກໍຄືຂະແໜງກວດກາຄຸ້ມຄອງການປະຕິບັດຄຳຕັດສິນຂອງສານ. ສະນັ້ນ ຕໍ່ກັບທຸກຄະດີເນາະ ທີ່ໄດ້ມີການຈັດຕັ້ງປະຕິບັດຢູ່ຫັ້ນ ແມ່ນຂະແໜງຄຸ້ມຄອງກວດກາປະຕິບັດຄຳຕັດສິນນີ້ ຈະເປັນຜູ້ຕິດຕາມກວດກາໃນການຈັດຕັ້ງປະຕິບັດ ນັບຕັ້ງແຕ່ຄະດີບໍ່ໄປບໍ່ມາ ສົມມຸດວ່າມັນຄ້າງນຳເຈົ້າ ຈະເຮັດຫຍັງຢູ່ໃນຂະແໜງດັ່ງກ່າວນັ້ນ ບໍ່ເຮັດນະ. ຕົວຢ່າງວ່າການຂາຍຫຼັກຊັບແລ້ວ ເງິນຢູ່ໃສ ເອົາໄວ້ຢູ່ໃສ ຍັງມາໃສ ມອບໃຫ້ເຂົາແລ້ວບໍ່? ໂຕນີ້ກໍແມ່ນຂະແໜງຄຸ້ມຄອງກວດກາຈະເປັນຜູ້ເຮັດໜ້າທີ່ໃນການກວດກາ ໃນການສະຫຼຸບສັງລວມ ເພື່ອລາຍງານແກ່ຫົວໜ້າກອງ ຫຼືວ່າຮອງຫົວໜ້າກອງ ເປັນຜູ້ຕິດຕາມ ເປັນຜູ້ຈັດຕັ້ງປະຕິບັດຂັ້ນຕໍ່ໄປ. ຖ້າວ່າມັນມີຄວາມຊັກຊ້າ ຖ້າວ່າບໍ່ໄປຕາມກົດໝາຍຫັ້ນນະ ຕ້ອງໄດ້ນຳໃຊ້ມາດຕະການຄືຈັ່ງຊັ້ນ. ເຈົ້າ. ຖ້າວ່າປະຕິບັດຕາມທັດສະນະ ແນວຄວາມຄິດ ແລະ ວິໄສທັດຂອງຫົວໜ້າກອງ ຈະເປັນການດີ. ເຈົ້າ. ຄະດີທີ່ຕັດສິນແລ້ວຈະບໍ່ຄັບຄ້າງເຫງົາງໍຢູ່ກອງປະຕິບັດ. ໂຕນີ້ຂ້າພະເຈົ້າກໍເຊື່ອໝັ້ນຕໍ່ບັນຫາດັ່ງກ່າວ. ພ້ອມກັນນັ້ນກໍຢາກໃຫ້ທ່ານມີທັດສະນະຕໍ່ສັງຄົມ ຫຼືວ່າຕໍ່ຄູ່ຄວາມຕື່ມອີກ ເພື່ອໃຫ້ມັນສະດວກໃນຕໍ່ໜ້າໃນການຈັດຕັ້ງປະຕິບັດ. ເຈົ້າ. ໃນຕໍ່ໜ້ານີ້ເນາະ ຂ້າພະເຈົ້າໃນນາມຫົວໜ້າກອງປະຕິບັດ ໃນນາມຜູ້ຊີ້ນຳກ່ຽວກັບວຽກປະຕິບັດຄຳຕັດສິນຂອງສານ ນັບຕັ້ງແຕ່ຂັ້ນແຂວງ ກໍຈົນຮອດຂັ້ນເມືອງພຸ້ນແຫຼະເນາະ ຂ້າພະເຈົ້າກໍຊິພະຍາຍາມເຮັດໜ້າທີ່ໃຫ້ມັນຖືກຕ້ອງຕາມພາລະບົດບາດຂອງຕົນ ຖືກຕ້ອງຕາມກົດໝາຍຫັ້ນແຫຼະ. ໂດຍສະເພາະນີ້ແມ່ນການຕິດຕາມກວດການີ້ເປັນບັນຫາສຳຄັນ ເພາະວ່າຢູ່ຂັ້ນເມືອງກໍມີການຕິດຕາມກວດກາຄືກັນ ຢູ່ຂັ້ນແຂວງກໍມີການກວດກາ. ສະນັ້ນ ຕໍ່ກັບພໍ່ແມ່ພີ່ນ້ອງ ຫຼືວ່າໃນສັງຄົມຂອງໄທເຮົານີ້ເນາະ ໃນເມື່ອໄດ້ຍິນ ຫຼືວ່າໄດ້ຍິນຂ້າພະເຈົ້າໄດ້ເວົ້າໃນການອອກອາກາດນີ້ ກໍຢາກໃຫ້ທາງພໍ່ແມ່ພີ່ນ້ອງ ອົງການຈັດຕັ້ງພາກລັດ ຂັ້ນສູນກາງຮອດທ້ອງຖິ່ນພຸ້ນແຫຼະ ຕ້ອງໄດ້ເອົາໃຈໃສ່ຫັ້ນແຫຼະ ຊ່ວຍໃນການປຸກລະດົມຊຸກຍູ້ໃນການຈັດຕັ້ງປະຕິບັດຄຳຕັດສິນຂອງສານ ໂດຍສະເພາະນີ້ແມ່ນ ຄັນວ່າຂັ້ນພື້ນຖານກໍແມ່ນຂັ້ນບ້ານພຸ້ນແຫຼະເນາະ ນັບຕັ້ງແຕ່ນາຍບ້ານ ຫົວໜ້າຈຸ ຫົວໜ້າໜ່ວຍພຸ້ນແຫຼະ ຕ້ອງໄດ້ເອົາໃຈໃສ່ຊ່ວຍໃນການນັບຕັ້ງແຕ່ສົ່ງມາຮຽກໝາຍເຊີນຫຍັງຕ່າງໆຫັ້ນແຫຼະ ໃຫ້ຄວາມຮ່ວມມືເນາະ. ຕົວຢ່າງວ່າ ຫຼັກຊັບຂອງທ້າວ ກໍ ມີບໍ່ ຕົວຢ່າງວ່າ ຫຼືວ່າອື່ນໆ ກໍຕ້ອງໃຫ້ຄວາມຮ່ວມມືເນາະ. ແຕ່ປັດຈຸບັນນີ້ຍັງບໍ່ທັນໃຫ້ຄວາມຮ່ວມມືເທົ່າທີ່ຄວນ ໂດຍສະເພາະນີ້ມັນຍັງປິດບັງຊ່ວຍຄູ່ກໍລະນີຢູ່ນະ ກໍເຮັດໃຫ້ການຈັດຕັ້ງປະຕິບັດນີ້ກໍພົບຄວາມຫຍຸ້ງຍາກສົມຄວນຫັ້ນແຫຼະ. ແລະ ຢາກໃຫ້ທ່ານເນັ້ນຕື່ມຕໍ່ເຈົ້າພະນັກງານ ເຈົ້າໜ້າທີ່ຂອງພວກເຮົາ ຊິວາງມາດຕະການ ຫຼືວ່ານຳໃຊ້ມາດຕະການເດັດຂາດຄືແນວໃດ? ເພາະວ່າຜ່ານມານີ້ ຜູ້ຜິດກໍບໍ່ມີບັນຫາຫຍັງ ໄດ້ເງິນແລ້ວກໍໄປຊ່ວຍໜູນໃຫ້ຂັ້ນເທິງອີກ ກໍໜ້າທີ່ຕຳແໜ່ງກໍຄືເກົ່າ ຫຼືວ່າດີກວ່າເກົ່າ. ໂຕນີ້ຢາກໃຫ້ທ່ານເວົ້າເຖິງມາດຕະການຕໍ່ເຈົ້າໜ້າທີ່ພະນັກງານພວກເຮົາທີ່ສວຍໂອກາດ. ເຈົ້າ ຕໍ່ກັບເຈົ້າໜ້າທີ່ພະນັກງານທີ່ວ່າສວຍໂອກາດ ໃນເມື່ອເຮົາມີຄຳຕັດສິນ ຫຼືວ່າສານຕັດສິນອອກມາຈັ່ງຊີ້ແລ້ວເນາະ ໃນການຈັດຕັ້ງປະຕິບັດຫັ້ນ ບໍ່ໄປຕາມຫຼັກວ່າຊັ້ນສາ. ຄັນບໍ່ໄປຕາມຫຼັກນີ້ ມັນຈະໄດ້ນຳໃຊ້ມາດຕະການ. ຍົກຕົວຢ່າງຄື ສານຕັດສິນວ່າໃຫ້ທີ່ດິນດັ່ງກ່າວນັ້ນເປັນຂອງລັດ ຕົວຢ່າງວ່າຊີ້ນະ. ໃນເມື່ອເປັນຂອງລັດແລ້ວນະ ບຸກຄົນເຂົາເຈົ້າຢູ່ເນາະ ບຸກຄົນເຂົາເຈົ້າຢູ່ແລ້ວ ຄຳຕັດສິນບໍ່ທັນໃຊ້ໄດ້ຢ່າງເດັດຂາດແລ້ວ ເຮົາບໍ່ທັນໄດ້ປິດສຳນວນຄະດີ ແລ້ວໄປອອກໃຫ້ຜູ້ໃໝ່ໄປເລີຍເນາະ. ອັນນີ້ກໍບໍ່ຖືກກັນນະ ວ່າຊັ້ນສະ. ທຳມະດາກໍແມ່ນສານຕັດສິນແລ້ວ ຈົນປິດສຳນວນຄະດີພຸ້ນແຫຼະເນາະ ພະນັກງານປະຕິບັດຄຳຕັດສິນໄດ້ສົ່ງອັນຂໍ້ມູນກ່ຽວກັບສານຕັດສິນເປັນຂອງລັດ ມອບໃຫ້ພະແນກຊັບສິນຫຍັງຮຽບຮ້ອຍແລ້ວ ປິດສຳນວນແລ້ວ ລັດກໍຈັ່ງໄປອອກ ມັນຈັ່ງຖືກ. ຕົວຢ່າງວ່າ ຊິໃຫ້ພາກສ່ວນໃດກໍແລ້ວແຕ່ລະ ອັນນັ້ນນະ. ອັນນີ້ໄປອອກກ່ອນເນາະ ເຮົາບໍ່ທັນໄດ້ປະຕິບັດແລ້ວ ໄປອອກກ່ອນ ກໍເຮັດໃຫ້ເອິກກະທຶກຫັ້ນແຫຼະ ຢູ່ໃນສັງຄົມຫັ້ນນະ ເກີດປາກົດການເນາະ. ສະນັ້ນ ໃນສັງຄົມ ມັນຈຳເປັນມັນຕ້ອງໄດ້ເວົ້າເລື່ອງມາດຕະການຕໍ່ພະນັກງານທີ່ກ່ຽວຂ້ອງຫັ້ນແຫຼະເນາະ ເຮັດທຳມະດາບໍ່ເຄົາລົບສິດອີ່ຫຍັງຫັ້ນນະ ເຂົາຊິເວົ້າຫັ້ນນະ ພາເຮັດມີເລື່ອງມີລາວ ຫຼືວ່າຄະດີອື່ນໆ ມັນກໍຢາກເປັນແນວນັ້ນຈັ່ງຊີ້ນະ. ກໍມີຄວາມຫຍຸ້ງຍາກຢູ່ ແຕ່ວ່າບັນຫາມັນຍາກໆ ຄຸມື້ນີ້ມັນເວົ້າເລື່ອງການຕີລາຄາແລ້ວ ອອກມາແລ້ວຫັ້ນນະ ອອກມາແລ້ວ ກາຍກຳນົດທີ່ກົດໝາຍກຳນົດໄວ້. ຕົວຢ່າງວ່າຕີລາຄາແລ້ວ ຈະຕ້ອງຄັດຄ້ານລາຄາພາຍໃນກຳນົດ 15 ວັນຈັ່ງຊີ້ນະ. ກາຍ 15 ວັນມາຄັດຄ້ານເນາະ ມາຄັດຄ້ານ ແລ້ວຜູ້ຮັບພິຈາລະນາກໍຍັງຮັບຢູ່ ພາກສ່ວນກ່ຽວຂ້ອງເຮົານີ້ນະ. ຈັ່ງຊີ້ແຫຼະ ມັນກໍບໍ່ຢາກຄັກປານໃດວ່າຊັ້ນຊະ. ຕົວຢ່າງວ່າໃຜເກີນ 15 ວັນແລ້ວ ຂໍຄັດຄ້ານລາຄາກໍບໍ່ໄດ້ຈັ່ງຊີ້ນະ. ຖືກກະຍາມາໄດ້ກໍຈຳເປັນຈັ່ງຊັ້ນແຫຼະ. ສົມມຸດວ່າມັນກໍ ສະແດງວ່າພະນັກງານເຮົາ ພະນັກງານເຮົາຕ້ອງເຄັ່ງຄັດ ຕ້ອງເຄັ່ງຄັດ ຕ້ອງເຄັ່ງຄັດ ນັບຕັ້ງແຕ່ຂັ້ນສູນກາງຂອງທ້ອງຖິ່ນພຸ້ນແຫຼະ ຕ້ອງເຄັ່ງຄັດ. ຄັນບໍ່ເຄັ່ງຄັດມັນກໍເປັນບໍ່ສະຫງົບໃນສັງຄົມເນາະ ມັນມີຄວາມບໍ່ສະຫງົບມາສູ່ແຕ່ເຮົາ ແລ້ວບໍ່ຈົບຈັກເທື່ອ ເຂົາກໍວ່າເດ້. ມັນເປັນແນວນັ້ນ. ເປັນໜ້າເສຍດາຍເນາະທ່ານຜູ້ຊົມ ທີ່ເວລາຂອງທາງລາຍການຂອງພວກເຮົາຈຳກັດ. ທ່ານຜູ້ຊົມ, ພວກເຮົາສົນທະນາກັນມາກ່ຽວກັບວຽກງານຂອງການປະຕິບັດຄຳຕັດສິນຂອງສານ, ຊຶ່ງເປັນຂັ້ນຕອນສຸດທ້າຍຂອງການດຳເນີນຄະດີຕໍ່ຂະບວນຍຸຕິທຳເນາະທ່ານ. ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານທີ່ໃຫ້ກຽດເຂົ້າຮ່ວມສົນທະນາໃນລາຍການຂອງພວກເຮົາ. ມາຮອດນີ້ ພວກເຮົາທີມງານລາຍການຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະພາແຫ່ງຊາດ ເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ເທີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນປະກັນດ້ວຍກຽດສັກສີ.